ນີ້ແມ່ນເມືອງມາຣິໂອໂປ. ເມື່ອ 3 ປີກ່ອນ, ເມືອງນີ້ມີປະຊາຊົນເຄິ່ງລ້ານຄົນ ໄດ້ຖືກທຳລາຍໂດຍກອງກຳລັງຂອງຣັດເຊຍ ແລະ ຍັງຄົງຢູ່ພາຍໃຕ້ການປົກຄອງຂອງຣັດເຊຍຢູ່. ທ່ານ ເຢເວັນ ທູຊອບ ໄດ້ອາໄສຢູ່ເມືອງມາຣິໂອໂປ ກ່ອນເກີດສົງຄາມ, ບ່ອນທີ່ລາວເຄີຍເປັນນັກກິລາ ແລະ ເປັນຄົນທີ່ມະຫາຊົນຮູ້ຈັກດີຢູ່ໃນເມືອງແຄມຝັ່ງທະເລ. ທ່ານ ເຢເວັນ ທູຊອບ ຊາວເມືອງມາຣິໂອໂປ ກ່າວໃນພາສາຢູເຄຣນຜ່ານຊູມວ່າ, ມາຣິໂອໂປເຄີຍເປັນເມືອງທີ່ງົດງາມ, ດຽວນີ້ເຫຼືອແຕ່ຊາກຫັກພັງຂອງມັນ. ປະທານາທິບໍດີຢູເຄຣນ ໂວໂລດີເມຍ ເຊເລັນສກີ ກ່າວວ່າ ລັດຖະບານຂອງທ່ານບໍ່ຍອມລົດລະຕໍ່ເມືອງມາຣິໂອໂປ. ໃນການກ່າວປາໄສຕໍ່ປະເທດຊາດໃນວັນປີໃໝ່ຂອງທ່ານ, ທ່ານໄດ້ກ່າວວ່າ ພວກເຮົາບໍ່ຍອມລົດລະໃນສິ່ງທີ່ເປັນຂອງພວກເຮົາ ແລະ ພວກເຮົາຈະບໍ່ລືມປະຊາຊົນຂອງພວກເຮົາ, ຈຳພວກທີ່ຖືກຄຸມຂັງ ແລະ ພວກເຮົາຈະຕໍ່ສູ້ເພື່ອໝົດທຸກຄົນ ຜູ້ໂຊກບໍ່ດີທີ່ຍັງຢູ່ທີ່ນັ້ນ. ທ່ານ ທູຊອບ ບໍ່ໄດ້ຢູ່ເມືອງມາຣິໂອໂປອີກຕໍ່ໄປ. ດຽວນີ້ລາວອາໄສຢູ່ໃນເມືອງເດນີໂປຣ ຫ່າງໄປທາງກ້ຳຕາເວັນຕົກສຽງເໜືອປະມານ 300 ກິໂລແມັດ, ແຕ່ກໍຍັງຕິດຕໍ່ກັບຊາວຢູເຄຣນທີ່ຍັງອາໄສຢູ່ພາຍໃຕ້ການປົກຄອງຢູ່ນັ້ນ. ລາວກ່າວວ່າ ຝ່າຍຣັດເຊຍໄດ້ເລີ່ມການບູລະນະສ້າງສາມາຣິໂອໂປ ແລະ ຫຼາຍເຂດຂອງເມືອງເປັນສະຖານທີ່ກໍ່ສ້າງຂະໜາດໃຫຍ່. ເຮືອນຊານຫຼາຍຫຼັງຂອງທ້ອງຖິ່ນໄດ້ຖືກສັບປ່ຽນດ້ວຍສູນຕຶກອາພາດເມັນລາຄາແພງເພື່ອຂາຍ. ພົນລະເມືອງຈຳນວນໜຶ່ງຮູ້ສຶກວ່າພວກເຂົາຖືກກົດດັນໃຫ້ອອກໄປ ຕາມທີ່ເຫັນໄດ້ໃນວິດີໂອທີ່ໄດ້ໂພສລົງໃນສື່ສັງຄົມ. ແມ່ຍິງຄົນໜຶ່ງທີ່ບໍ່ລະບຸຊື່ກ່າວເປັນພາສາຣັດເຊຍວ່າ, ເຮືອນຂອງພວກເຮົາຖືກມ້າງລົງ ແລະ ສິ່ງທີ່ມາແທນທີ່ກໍແມ່ນຕຶກອາພາດເມັນເພື່ອຂາຍກຳລັງຖືກສ້າງຂຶ້ນ. ເປັນເວລາ 3 ປີຜ່ານມາ, ບັດນີ້ພວກເຮົາໄດ້ເຊົ່າສະຖານທີ່ແຫ່ງຕ່າງໆ ແລະ ອາໄສຢູ່ໃນຫ້ອງພັກຂອງໂຮງຮຽນ ແລະ ສະຖານທີ່ພັກຊົ່ວຄາວແຫ່ງຕ່າງໆ, ມີຫຼາຍໆສິບພັນຄົນຄືກັບພວກເຮົາ. ແມ່ຍິງອີກຄົນໜຶ່ງທີ່ບໍ່ລະບຸຊື່ກ່າວໃນພາສາຣັດເຊຍວ່າ, ເຮືອນຫຼາຍຫຼັງຢູ່ແຄມຝັ່ງທະເລກ້ຳຊ້າຍ ຢູ່ບໍ່ໄກທີ່ສາມາດຍ່າງໄປໄດ້. ນີ້ເປັນພື້ນທີ່ທີ່ໜ້າຮັກ, ເຊິ່ງຄົນບາງປະເພດຕ້ອງການຢາກໄດ້ຢ່າງຈະແຈ້ງສຳລັບພວກເຂົາເຈົ້າເອງ, ເພື່ອຈະສ້າງຕຶກຄອນໂດຕ່າງໆຢູ່ທີ່ນັ້ນ ແລະ ຂາຍມັນອອກ, ແລະ ພວກເຮົາໃນທີ່ສຸດກໍບໍ່ມີບ່ອນຢູ່ອາໄສ. ທ່ານ ທູຊອບ ກ່າວວ່າ ຊາວຣັດເຊຍທີ່ມາຢູ່ໃໝ່ຫຼາຍໆຄົນ ພາກັນຊື້ເອົາອະສັງຫາລິມະຊັບໃກ້ແຄມທະເລທັງໝົດດ້ວຍລາຄາຖືກ. ທ່ານ ເຢເວັນ ທູຊອບ ຊາວພື້ນເມືອງມາຣິໂອໂປ ກ່າວຜ່ານຊູມວ່າ, ເນື່ອງຈາກພວກຣັດເຊຍມາຈາກ ຈະເວົ້າວ່າ ມົສກູ ຫຼື ເຊັງປີເຕີສເບີກ, ລາຄາແມ່ນຖືກແທ້ໆເລີຍ, ແຕ່ກະລຸນາຈື່ໄວ້ວ່າ ເປັນໄປໄດ້ສູງທີ່ເຈົ້າຂອງເກົ່າຕຶກອາພາດເມັນຂອງເຈົ້າອາດຖືກຝັງຢູ່ພາຍໃນເດີ່ນຫຍ້າເຮືອນຂອງເຈົ້າກໍເປັນໄດ້. ກອງກຳລັງຂອງຣັດເຊຍຍັງໄດ້ປົກຄອງເມືອງເມຣິໂຕໂປ ໃນຂົງເຂດຊາໂປຣິເຊຍ ບໍ່ດົນຫຼັງຈາກທີ່ຢູເຄຣນຖືກບຸກລຸກ. ນັບຕັ້ງແຕ່ນັ້ນມາ, ພວກຄົນທ້ອງຖິ່ນໄດ້ດຳລົງຊີວິດດ້ວຍຄວາມຢ້ານກົວຢູ່ສະເໝີ. ອະດີດພົນລະເມືອງແຫ່ງນີ້, ທ່ານນາງ ໂອລາ ລີອອນຕີວາ ກ່າວ. ທ່ານນາງ ໂອລາ ລີອອນຕີວາ ຜູ້ພັດພາກຈາກຖິ່ນຖານເມລິໂຕໂປ ກ່າວເປັນພາສາຣັດເຊຍຜ່ານຊູມວ່າ, ພວກທີ່ຢູ່ຕໍ່ໄປພາຍໃຕ້ການປົກຄອງເຊື່ອວ່າພວກເຂົາຈະຖືກປົດປ່ອຍຢ່າງວ່ອງໄວ. ດຽວນີ້ເມື່ອຂ້ອຍລົມນຳເຂົາເຈົ້າ, ບາງຄົນກໍຍັງມີຄວາມຫວັງ ແລະ ຄວາມເຊື່ອຖືຢູ່, ແຕ່ພວກເຂົາຢ້ານທີ່ຈະລົມກ່ຽວກັບເລື່ອງນັ້ນ. ພວກເຂົາຮູ້ຢູ່ແລ້ວວ່າໂທລະສັບແມ່ນຖືກດັກຟັງ, ພວກເຂົາເລີຍຢ້ານຫຼາຍ. ຊາວຢູເຄຣນໃນຫຼາຍເມືອງທີ່ຢູ່ພາຍໃຕ້ການປົກຄອງໄດ້ຖືກກົດດັນໃຫ້ຂໍໜັງສືເດີນທາງຂອງຣັດເຊຍ. ຖ້າປາສະຈາກມັນແລ້ວ, ປະຊາຊົນບໍ່ສາມາດໄດ້ຮັບການຊ່ວຍເຫຼືອດ້ານການແພດ ຫຼື ຊື້ຢາໃນຫ້ອງການຢາ. ທ່ານນາງ ລີອອນຕີວາ ກ່າວຜ່ານທາງຊູມວ່າ, ຂ້ອຍຮູ້ຈັກແມ່ຍິງຄົນໜຶ່ງ, ລາວປ່ວຍໜັກ, ເຄີຍເປັນໂລກມະເຮັງ. ລາວໂທຫາຂ້ອຍ ແລະ ຮ້ອງໄຫ້. ລາວເວົ້າວ່າລາວຕ້ອງໄດ້ເອົາໜັງສືເດີນທາງຂອງຣັດເຊຍ ຍ້ອນພວກໝໍຈະປະຕິເສດໃຫ້ການຊ່ວຍເຫຼືອແກ່ລາວ. ໂຮງຮຽນໃນທ້ອງຖິ່ນທັງຫຼາຍຖືກບັງຄັບໃຫ້ພວກນັກຮຽນຮຽນກ່ຽວກັບຣັດເຊຍ ເພື່ອລຶບລ້າງຄວາມເປັນຄົນຢູເຄຣນຂອງພວກເຂົາ, ກ່າວໂດຍທ່ານນາງ ເທີສເວເທຣີນາ ແວນເບນເທມ. ທ່ານນາງ Tsvetelina Van Bentem ເຈົ້າໜ້າທີ່ຄົ້ນຄວ້າ ແລະ ທະນາຍຄວາມຜູ້ທີ່ຊ່ຽວຊານໃນດ້ານກົດໝາຍກ່ຽວກັບບັນຫາຂັດແຍ່ງດ້ວຍອາວຸດ ຢູ່ມະຫາວິທະຍາໄລ Oxford ກ່າວຜ່ານ Zoom ວ່າ, ພວກເຮົາເຫັນລະບົບການສຶກສາຖືກນຳໃຊ້ເປັນອາວຸດຕໍ່ເອກະລັກຂອງຊາວຢູເຄຣນໃນເຂດປົກຄອງຫຼາຍແຫ່ງ. ປຶ້ມຂອງຢູເຄຣນທັງຫຼາຍໄດ້ຖືກທຳລາຍ ແລະ ຖືກສັບປ່ຽນດ້ວຍປຶ້ມຂອງຣັດເຊຍ. ພວກນາຍຄູແມ່ນໄດ້ຖືກຂົ່ມຂູ່. ເຖິງແມ່ນຈະເກີດທຸກຢ່າງເຫຼົ່ານີ້ກໍຕາມ, ຊາວຢູເຄຣນຫຼາຍຄົນກໍຍັງຢູ່ໃນເມືອງຕ່າງໆທີ່ຖືກຍຶດຄອງ, ໂດຍຫວັງວ່າການສູ້ລົບ ແລະ ການປົກຄອງຂອງຣັດເຊຍຈະສິ້ນສຸດລົງ. ໄຊຈະເລີນສຸກ VOA.